ປາເຂົາໄດ້ມາເຊົ້າມື້ນີ້. ປາຂາວ ປາຫາງເຫຼືອງ ປາປາກ ປາປ່ຽນ ໄດ້ມາເຂົາກໍຊິເອົາໄປສົ່ງພໍ່ຄ້າຢູ່ເທິງ. ອັນນີ້ກະຖ່ານ ເຂົາເຈົ້າເອົາມາຂາຍ ສຳລັບຜູ້ໃດເປີດຮ້ານອາຫານ ຫຼືວ່າຊື້ໄປໃຊ້ຢູ່ໃນຄົວເຮືອນ ໜຶ້ງເຂົ້າເຮັດກິນ ບໍ່ຕ້ອງໃຊ້ເຕົາແກັສ ບໍ່ຕ້ອງໃຊ້ເຕົາໄຟຟ້າ ດັງແຕ່ຖ່ານໂລດຢ່າງດຽວພີ່ນ້ອງ. ກະຊິມາຖາມເຈົ້າຂອງເພິ່ນ ຖ່ານນີ້ຂາຍສອບເທົ່າໃດ? ສອບ 25,000. ສອບ 25,000 ບໍ? ໂອ້ ຂາຍແບບຍົກ ຫຼືວ່າຂາຍຍ່ອຍ? ຂາຍຍ່ອຍກໍຂາຍ ຍົກກໍຂາຍ. ຖ່ານນີ້ຢູ່ບ້ານໃດຖ່ານ? ຢູ່ບ້ານຂີ້ນາກ. ໂອ້ ບ້ານຂີ້ນາກບໍ? ເຜົາອັນນ່າ ເທື່ອໜຶ່ງນີ້ ກ່ອນເຮົາຊິໄດ້ຖ່ານອອກມາເປັນສອບຈັ່ງຊີ້ ເຮົາໃຊ້ເວລາຈັກມື້? ສີ່ຫ້າມື້ພຸ້ນແຫຼະ. ສີ່ຫ້າມື້ແມ່ນບໍ່? ສີ່ຫ້າມື້ແລ້ວເຮົາດັບໄຟໂລດບໍ່? ດັບໄຟແມ່ນບໍ່? ດັບໄຟກໍສອງຄືນ. ໂອ້ ດັບໄຟສອງຄືນກໍຈັ່ງໄດ້ມາຫາໃສ່ສອບເນາະ. ພີ່ນ້ອງມາອຸດໜູນຊ່ອຍເພິ່ນແດ່ເດີ. ໄປເບິ່ງປາ. ມີປາຫຼາຍແບບຫຼາຍຊະນິດ ເປັນປະເພດປາຈິວ ມີປາຈິວນີ້ເຂົາກໍເອົາໄປເຮັດປາແດກ. ນີ້ກໍເປັນປາປາກ ປາປາກແດ່ ປາປ່ຽນແດ່ ປາເພ້ຍ ປາກຳ ປາເພ້ຍນ້ອຍ ປາກຳນ້ອຍ. ທາງໃນນີ້ກໍເປັນປາໃຫຍ່ເດ້ພີ່ນ້ອງ ມີປາຕອງ ປາເຄິງ ປາໃນ ທາງໃນເປັນປາເຄິງ. ຜູ້ໃດຢາກເອົາໄປເຮັດລາບ ແກງພ້ອມຕ່າງບໍ່ ປາຈິວ ຕົ້ມສົ້ມ ປາປະເພດນີ້ແຊບອີ່ຫຼີ. ແລ້ວມັນກໍຊິເບິດບໍ່ 50 ປາຍໂລພຸ້ນ. ເປັນປາປຶງ ປາປຶງ ປາຫູດຳ ຕ່າງເດີ. ນີ້ແຫຼະ ອີສານລາວໃຕ້ເຮົາ ປາຫຼາຍພີ່ນ້ອງເອີຍ. ປາທາງລາວໃຕ້ນີ້ກິນແຊບ ກິນແຊບເດ້ພີ່ນ້ອງ. ບໍ່ຄືປາທະເລ ປາທະເລສ່ວນມາກຈະບໍ່ມີປາແບບນີ້. ສ່ວນມາກປາປະເພດນີ້ຊິຢູ່ນຳຫ້ວຍ ນຳລຳເຊ. ຄັນວ່າອອກທະເລສະແທ້ຈະບໍ່ມີປາປະເພດນີ້. າມາຫຼິ້ນມາທ່ຽວມາເບິ່ງກັບຕາຕົວເອງໄດ້ພີ່ນ້ອງ. ລາວໃຕ້ ທີ່ນີ້ກໍຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເຂດນີ້ເປັນເຂດໃຕ້ສຸດ. ໃຕ້ສຸດ. ຄັນວ່າລົງໄປທາງນັ້ນກໍແມ່ນຕິດກັບຂະເໝນ. ຈາກນີ້ໄປຫາຂະເໝນກໍປະມານ 20 ກິໂລນີ້ແຫຼະພີ່ນ້ອງ ໝ່ອງນັ້ນແຫຼະ ຕາມເດົາໄດ້. ຄັນວ່າໄປທາງນັ້ນກໍແມ່ນຂະເໝນເນາະ. ພີ່ນ້ອງແນມເຫັນໜ່ວຍຄູຫັ້ນກໍແມ່ນຂະເໝນແຫຼະ. ຈະໄປຂະເໝນ. ເບິ່ງແລ້ວກໍຢ່າລືມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຊ່ອງຢູທູບບ່າວຕອງລາວໃຕ້ ຂໍຂອບໃຈ.